ທຸກຄົນ ມາເຈີກັນອີກແລ້ວກັບຄລິບນີ້ເນາະ ທີ່ວ່າດອງໄວ້ເປັນເວລາເກືອບປີເນາະທຸກຄົນ. ຄລິບນີ້ເປັນທຣິບພິເສດເນາະ ຕອນທີ່ກັບບ້ານໄປ ແລ້ວກະສາມສ່ຽວພາກັນຂີ່ລົດຈັກກັບບ້ານເນາະ ລົງໄປນາແລເນາະ ເມືອງນາແລ ແຂວງຫຼວງນ້ຳທາ ເປັນບ້ານເກີດຂ້ອຍເອງ. ອັນນີ້ກໍຫົນທາງກໍຈະເປັນປະມານນີ້ເນາະ ເພາະວ່າກ່ອນໜ້າຊິໄປໜຶ່ງມື້ຄືຝົນຕົກແຮງເນາະ ຕອນກາງຄືນ ເພາະສະນັ້ນນ້ຳກໍຈະຫົ່ງແດ່ບາງບ່ອນເນາະ ກໍຈະເປັນປະມານນີ້. ຫົນທາງກະຂີ້ຝຸ່ນກໍຈະບໍ່ຄ່ອຍຫຼາຍ ອັນນີ້ຄືບໍ່ຄ່ອຍຫຼາຍເນາະ. ໄປຮອດກະຜົມໄດ້ສີແດງປານສາວຝຣັ່ງພຸ້ນແລ້ວເນາະ. ກໍຂີ່ໄປສາມສ່ຽວຄືລຸຍເຕັມທີ່ ຄືບັນຍາກາດກໍຈະປະມານນີ້ເນາະ. ບ່ອນນີ້ກະເກືອບບໍ່ລອດເນາະ ຕ້ອງໄດ້ຄົນໜຶ່ງລົງຍ່າງ ແລ້ວກະອີກຄົນໜຶ່ງຕ້ອງເອົາລົດມາແບບຊີ້ ຈັ່ງຊິໄປໄດ້ ເຫັນບໍ່? ໂຕນີ້ກໍຈະເປັນມາພັກເນາະ ບ້ານໝູ່ຢູ່ມົກຈົງເນາະ ກະເປັນຮ້ານຂອງໝູ່ທີ່ຮຽນນຳກັນຕັ້ງແຕ່ສະໄໝມັດທະຍົມເນາະ. ຫຼັງຈາກພັກໄດ້ 4-5 ຊົ່ວໂມງເຕີບເນາະ ເພາະວ່າຕ້ອງລໍອ້າຍເລີກວຽກ ແລ້ວກະອອກມາພ້ອມກັນເນາະ ເພື່ອຈະໄດ້ປ່ຽນກັນຂັບລົດຫັ້ນນະ. ແລ້ວກະອອກມາເຫັນບໍ່ ແຄມທາງ ແດງໃຈວາຍ. ອັນນີ້ຄືຂີ່ລົດເນາະ ບໍ່ແນ່ໃຈວ່າຂົວນີ້ ຂົວນ້ຳແຊ ຫຼື ຂົວອີ່ຫຍັງ ບໍ່ແນ່ໃຈຄືກັນເນາະ ເພາະວ່າລືມແລ້ວເນາະ ມີຫຼາຍຂົວເຕີບ. ກໍຂີ່ລົດມາ ແລ້ວຄືໝູ່ພາຫຼົງນີ້ ສ່ຽວເຂົ້າມາເຮັດຫຍັງ? ໂຕນີ້ເປັນທາງເກົ່າເນາະ ເປັນທາງເກົ່າ ສະໄໝ ທາງນີ້ເປັນທາງເກົ່າທີ່ບໍ່ໃຊ້ແລ້ວເນາະ ໄຄແຕ່ວ່າໝູ່ບີບແກໃສ່ ແລ້ວກໍຫັນຫຼັງກັບ. ໂອ້ຍເນາະ ຈັກຊິເຮັດຈັ່ງໃດດີ ຄັນວ່າເຂົ້າໄປເລິກກວ່ານີ້ເນາະ. ໂອເຄເນາະ ແລ້ວກໍເດີນທາງຕໍ່ທຸກຄົນ ກະທາງກໍຈະຂຸຂະປະມານນີ້ເນາະ. ຕອນນີ້ເຮົາກໍໃກ້ຊິຮອດເມືອງແລ້ວເນາະ ເປັນກໍຈະເປັນບ້ານເລົາເນາະ ເປັນບ້ານທີ່ວ່າບໍ່ໄກຈາກຕົວເມືອງເລີຍ. ສະໄໝແຕ່ກີ້ຕອນຮຽນມັດທະຍົມກະມາຫຼິ້ນເລື້ອຍໆເນາະ ມາຫຼິ້ນເລື້ອຍໆ ກໍຄືໝູ່ພາມາ. ນີ້ເຮົາກໍມາຮອດແຖວໃກ້ໆຕົວເມືອງຮຽບຮ້ອຍເນາະ ກໍຈະມີປ້ຳນ້ຳມັນ ນີ້ມາແວະໃສ່ນ້ຳມັນ ແຕ່ວ່ານ້ຳມັນໝົດເນາະ ກໍຂີ່ລົດຂ້າມຂົວຫ້ວຍໜົງ. ຫ້ວຍໜົງກໍຈະເປັນບ່ອນທີ່ວ່າສະໄໝແຕ່ກີ້ກໍຕອນຮຽນ ມ.ປາຍເນາະ ກໍຫຼິ້ນນ້ຳ ໄປຫຼິ້ນໜ້າເຂື່ອນ ໄປຫາເກັບຜັກຢູ່ຫ້ວຍໜົງນີ້ແຫຼະ ອະໄລທຳມາເຍອະແຍະ. ຕອນນີ້ກໍຄືລົດຂຶ້ນໄປໃນເມືອງເນາະ ຕອນນີ້ກໍຈະເປັນເນີນພູຂຶ້ນໄປໜ້ອຍໜຶ່ງ. ມາຮອດຈຸດນີ້ກໍຈະເປັນສີ່ແຍກເນາະ ສີ່ແຍກທີ່ວ່າເປັນຕະຫຼາດເລີຍເນາະ. ແຖວບໍລິເວນນອກກໍຈະເປັນຂາຍເຄື່ອງເສື້ອຜ້າ ເຄື່ອງໃຊ້ທົ່ວໄປ. ຕັດເຂົ້າໄປທາງໃນກໍຈະເປັນມີຕະຫຼາດສົດເນາະ ຕອນເຊົ້າ. ເຊົ້ານີ້ຄືແບບເຊົ້າ 4-5 ໂມງເຊົ້າພຸ້ນແຫຼະ ບໍ່ແມ່ນເຊົ້າທຳມະດາເນາະ. ແຕ່ວ່າດຽວນີ້ກໍສາຍມາກໍຍັງມີຂາຍເຄື່ອງ ຂາຍຜັກ ຂາຍຫຍັງໝົດມື້ຢູ່. ຄືຕອນແຕ່ກີ້ຕອນຮຽນຫັ້ນກໍຄືຕອນເຊົ້າກໍຄືເຊົ້າອີ່ຫຼີນະ 8 ໂມງ 9 ໂມງເຊົ້ານີ້ຄືບໍ່ມີຜັກຢູ່ຕະຫຼາດແລ້ວເນາະ ຄືທຸກຄົນກໍຈະໄປໄຮ່ໄປສວນ ໄປເຮັດວຽກເຮັດການແລ້ວເນາະ. ຂຶ້ນມາໂຊນເທິງນີ້ ເຮົາກໍຈະຂຶ້ນໄປເຮືອນອ້າຍເນາະ ເຮືອນອ້າຍຂອງໝູ່ ກໍອ້າຍເຮົານີ້ແຫຼະ. ມັນກໍຈະມືດໆແດ່ໜ້ອຍໜຶ່ງ. ໂຊນບໍລິເວນເທິງນີ້ເຂົາເຈົ້າກໍຈະເອີ້ນວ່າເປັນຜັງເມືອງເນາະ ເປັນເມືອງທີ່ກຳລັງຈະເຮັດໃໝ່ເນາະ. ອັນນີ້ຄືທາງຂຶ້ນເຮືອນ ຄືແຄບ ແລ້ວກໍມືດເນາະ ກໍຕ້ອງໄດ້ລົງຍົ້ວແບບນີ້ເນາະ ໝູ່ ເພາະວ່າໝູ່ຂາສັ້ນ ເວົ້າງ່າຍໆກໍເຕ້ຍຄືກັນຫັ້ນລະ. ຂ້ອຍຜູ້ຊ້ອນທ້າຍກັບໝູ່ອີກຄົນໜຶ່ງ ກໍເລີຍຈະໄດ້ຂີ່ຂຶ້ນໄປກ່ອນເນາະ ຂີ່ຂຶ້ນໄປກ່ອນ ແລ້ວຈຶ່ງຈະລົງມາຮັບເອົາໝູ່ອີກບາດໜຶ່ງ ເພາະວ່າທາງມັນທັງແຄບ ແລ້ວກໍມີຂີ້ຕົມເນາະ ແລ້ວກໍມືດອີກ ກໍເລີຍຕ້ອງໄດ້ລະມັດລະວັງກັນເປັນພິເສດເນາະ. ໂອເຄ ຂອບໃຈທຸກຄົນເນາະ ທີ່ວ່າເບິ່ງຈົນຈົບ. ມາຮອດນີ້ກໍຈະໄດ້ໄປຊອກຄລິບໃໝ່ມາອັບໃຫ້ທຸກຄົນໄດ້ເບິ່ງເນາະ ເພາະວ່າໃນໂທລະສັບໜ້າຈະຍັງມີຫຼາຍຄລິບຢູ່ເນາະ. ໂອເຄ ບາຍບາຍ ຂອບໃຈ.